ເອົາ ມື້ນີ້ເຮົາກໍໄດ້ມີໂອກາດມາເຂົ້າປ່າອີກຄັ້ງເນາະພີ່ນ້ອງເນາະ. ຕອນນີ້ເຮົາກໍມາເຝົ້າກົກບັກແຮ້ນີ້ແຫຼະ. ນີ້ເຮົາມາແຕ່ຫົວຄ່ຳນີ້ ນີ້ຟ້າກໍເລີ່ມແຈ້ງແລ້ວ ເພາະວ່າຕອນນີ້ກໍປະມານຢູ່ 5 ໂມງເນາະ. 5 ໂມງນີ້ຟ້າເລີ່ມແຈ້ງແລ້ວ ເລີ່ມສະຫວ່າງແລ້ວເນາະ. ພໍແຕ່ວ່າຟ້າແຈ້ງນີ້ ນົກກະມາແລ້ວ ນົກກະມີແລ້ວພີ່ນ້ອງ ມັນເຂົ້າມາກິນໝາກໄຮຫັ້ນ. ນົກເຫຼືອງໂຕໜຶ່ງ ເພາະວ່າເຮົາຍິງບໍ່ໄດ້ເນາະ ປືນເຮົາມັນບໍ່ຖືກ ມີແຕ່ພານແລ້ວຜູ້ໜຶ່ງເພິ່ນຍິງ. ນົກເປົ້າກໍມີຫຼາຍພີ່ນ້ອງ ປະມານຢູ່ຫ້າຫົກໂຕພຸ້ນແຫຼະ ແຕ່ວ່າພານເພິ່ນໄປຍິງຢູ່ເບື້ອງໜຶ່ງພຸ້ນແຫຼະ. ນີ້ເພິ່ນຈັດໄປແລ້ວໂຕໜຶ່ງ ໂອ້ ມັນບໍ່ຕາຍພີ່ນ້ອງ ເລືອດສາດ. ນີ້ເຮົາກໍກຳລັງເບິ່ງນົກຄືເກົ່າແຫຼະບ່ອນນີ້ ເອົາ ພີ່ນ້ອງເອີຍ ເບິ່ງໄປເບິ່ງມາຍາມ ມີແຕ່ພານໃຜລະຍິງ ເຮົາກໍບໍ່ໄດ້ຍິງດອກ ເພາະວ່າປືນເຮົາບໍ່ຖືກ ມານຳເພິ່ນ ເພິ່ນນີ້ຮູ້ກົກໄມ້ຢູ່ໃສນີ້ ເພິ່ນຈັດໄປໂຕໜຶ່ງແລ້ວ ສອງໂຕແລ້ວ ສັ່ງເຮົາໄປເກັບແລ້ວ. ນີ້ຍັງບໍ່ທັນໄດ້ຕາຍພີ່ນ້ອງ ຍັງດີ້ນແດກໆຢູ່ນີ້. ນີ້ ໂອ້ ໃຫຍ່ ຂາແດງນີ້ ນົກເປົ້ານີ້ ໂອ້ ເລືອດມັນ ຍິງຖືກປີກມັນເນາະ ມັນບໍ່ຕາຍປານໃດນີ້ ມັນຍັງບໍ່ທັນໄດ້ຕາຍເດ້ນີ້ ເພາະວ່າມັນຖືກປີກມັນນີ້. ກໍຖ່າຍໄປ ໂອ້ ນັ້ນໆໆ ຕົກແລ້ວ ໂອ້ ເກືອບບໍ່ໄດ້ກິນ ເພາະວ່າມັນຖືກປີກໜ້ອຍໜຶ່ງ ມັນບໍ່ຕາຍເນາະພີ່ນ້ອງ ເພາະວ່າມັນຊິບິນ ມັນກໍບິນບໍ່ໄດ້ ຢ້ານມັນຍ່າງ ມັນແລ່ນຕາມປ່າ ມັນຊິເຂົ້າໂພງໄມ້ໂພງໜູຢູ່ໃນຫັ້ນ. ໂອ້ ນົກເປົ້ານີ້ກໍໄດ້ສາມໂຕໄປແລ້ວພີ່ນ້ອງ. ພານເພິ່ນຈັດການຫັ້ນໆ ແລ້ວກົກໄມ້ ກົກໄຮເຮົານີ້. ບ່ອນເຮົານັ່ງພົກຍິງແລ້ວນີ້. ນີ້ເຮົາກໍມາສະຫຼຸບຜົນງານເຮົາເນາະ ວ່າເຮົາໄດ້ນົກຈັກໂຕໃນມື້ນີ້. ນີ້ເຮົາກໍໄດ້ນົກຫຼາຍໂຕຢູ່ນີ້ ນົກເປົ້າກໍປະມານເຈັດແປດໂຕພຸ້ນແຫຼະ ແລ້ວກໍນົກອີສັງຫັ້ນ ນົກດຳສອງໂຕ ນົກເຫຼືອງສອງສາມໂຕ ແລ້ວກໍນົກປາຫຼຽວ ນົກນ້ອຍໆ ນົກອີຫຍັງແຫຼະນັ້ນ ນົກກະໂດກຊ້າງໂຕໜຶ່ງ ແລ້ວກໍນົກດຳນ້ອຍກໍໂຕໜຶ່ງ. ນີ້ສະຫຼຸບຜົນງານມື້ນີ້ກໍຖືວ່າເຮົາກໍໄດ້ໝານເຕີບແລ້ວພີ່ນ້ອງເອີຍ. ສາມຊາດຊິໄດ້ມາປ່າແຕ່ລະເທື່ອນີ້ກໍບໍ່ໄດ້ເຖິງຂະໜາດນີ້ເນາະ ເພາະວ່າເຮົາ ສ່ວນຫຼາຍເຮົາກໍມາຫຼາຍຄົນ ແຕ່ວ່າໂອກາດມັນຊິໄດ້ກໍບໍ່ສູ່ມີເນາະ. ກໍຍ່າງໄປເຝົ້າກົກທີສອງເນາະ ເຮົາຊິໄປຫາເບິ່ງວ່າມັນມີອີ່ຫຍັງແດ່ຢູ່ນັ້ນ. ແຕ່ຊຸດກ່ອນພານເພິ່ນບອກວ່າເພິ່ນໄປຫັ້ນ ເພິ່ນກໍໄດ້ຢູ່ພວກນົກເປົ້າ ນົກປາຫຼຽວ ນົກອີ່ຫຍັງນີ້ແຫຼະ ຫຼາຍຢ່າງ. ນີ້ມາຊຸດນີ້ເພິ່ນກໍຊວນຂ້ອຍໄປ ແຕ່ວ່າຂ້ອຍກໍບໍ່ໄດ້ປະຕິເສດເພິ່ນດອກ ຂ້ອຍວ່າໄປເລີຍ ຢູ່ໃສມີເພິ່ນຍ່າງໄປນຳແຫຼະ. ແຕ່ຕອນນີ້ເພິ່ນຍ່າງໄປກ່ອນ ເພິ່ນວ່າໄປເບິ່ງ ເພິ່ນໃຫ້ຂ້ອຍໄປນຳຫຼັງ. ຂ້ອຍກໍບໍ່ຮູ້ດອກວ່າກົກໄມ້ຢູ່ໃສ ຍ່າງໄປມົ້ວໄປຊົວເລີຍ. ວ່າບໍ່ຊວນ ຊວນຂ້ອຍໄປແລ້ວພັດວ່າໄປປະຂ້ອຍເນາະ ພານ ແຕ່ຂ້ອຍກໍຮູ້ຫັ້ນແຫຼະ ຕົ້ນໄມ້ມັນຊິຢູ່ໃສຢູ່ໃສຫັ້ນນະ. ແຕ່ເພິ່ນກໍເຮັດບ່ອນ ເພິ່ນໝາຍທາງໄວ້ວ່າ ບ່ອນເຮົາໄປຍິງນະ. ເພິ່ນໝາຍທາງແລ້ວ ຂ້ອຍກໍຕ້ອງໄດ້ເບິ່ງວ່າເພິ່ນຫັກອີ່ຫຍັງ ຫັກໄມ້ ຫັກອີ່ຫຍັງນີ້ແຫຼະ ມັນຊິເປັນເຄື່ອງໝາຍໃນຫັ້ນແຫຼະພີ່ນ້ອງ ເພາະວ່າມັນເປັນວິທີພານປ່າຂອງເຮົາເນາະ ມັນເປັນການໝາຍການອີ່ຫຍັງນີ້ແຫຼະ ແລ້ວຊິໄປໄດ້ພົບພໍ້ກັນເນາະ. ນີ້ເຮົາກໍໄດ້ມາແລ້ວ ມາເຝົ້າກົກໝາກໄມ້ ໝາກໄມ້ຈຸດທີສອງເນາະ. ນີ້ກໍກົກໄມ້ຈຸດທີສອງເນາະ. ບໍ່ເຫັນອີ່ຫຍັງພີ່ນ້ອງ ຊິລອງເຂົ້າຖ້ຳນີ້ ນີ້ ເຂົ້າຖ້ຳເລີຍແຫຼະເຮົາ ບາດນີ້ຊິເບິ່ງວ່າໃນຖ້ຳນີ້ມັນມີອີ່ຫຍັງນີ້. ໂອ້ຍ ຖ້ຳບໍ່ມີອີ່ຫຍັງພີ່ນ້ອງ ໃນຖ້ຳນີ້ມັນບໍ່ມີອີ່ຫຍັງເລີຍ ມີແຕ່ອີ່ຫຍັງແຫຼະ ດຳໆ ໃສໆ ຢູ່ໃນຫັ້ນ. ຄິດວ່າຖ້ຳໂຕນີ້ມັນຊິຍາວໄປເນາະ ແຕ່ວ່າຖ້ຳມັນສັ້ນໆໜຶ່ງ ເອົາໂຄມເຍືອງເຮົາກໍເຫັນແລ້ວກົ້ນຖ້ຳ ບໍ່ໄດ້ມີອີ່ຫຍັງ ມັນມີແຕ່ຍຸງ ຍຸງຫຼາຍຂະໜາດ. ຄິດວ່າມັນຊິມີພວກເຫັນຫອນບໍ່ຢູ່ໃນຫັ້ນ ສຸດທ້າຍບໍ່ມີເນາະ ມັນເປັນຖ້ຳຕັນ ບໍ່ມີອີ່ຫຍັງ. ຖ້ຳກໍບໍ່ໄດ້ເລິກ ຖ້ຳກໍບໍ່ໄດ້ໃຫຍ່ປານໃດພີ່ນ້ອງ ເພາະວ່າສາມຊາເຂົ້າໄດ້. ນີ້ໆໆ ມັນມີອັນນີ້ນີ້ແຫຼະ ເປັນຕາຢ້ານພີ່ນ້ອງ ເຍືອບໆໆໆ ມັນຕົກໃສ່. ໂອ້ ແຕ່ວ່າກໍບໍ່ໄດ້ເຂົ້າໄປດອກພີ່ນ້ອງ ມີແຕ່ຢູ່ປາກຖ້ຳຊື່ໆ ເຍືອງເບິ່ງວ່າຊິມີອີ່ຫຍັງຢູ່ໃນຫັ້ນ ແຕ່ກໍມັນບໍ່ໄດ້ມີອີ່ຫຍັງດອກ ມີແຕ່ອັນນີ້ແຫຼະ ແມງໄມ້ນີ້ ຈັກແມງອີ່ຫຍັງນີ້ ຫຼາຍຂາມັນນີ້ຫັ້ນ ມັນຢູ່ກັນເປັນຝູງ ບໍ່ແມ່ນຊິຢູ່ແຕ່ໂຕດຽວເດ້ ມັນຢູ່ຫຼາຍໂຕ. ນີ້ ຖ້ຳຢູ່ນີ້ກໍຊິປະມານນີ້ແຫຼະພີ່ນ້ອງ ບໍ່ໄດ້ມີຫຍັງດອກ. ບາງຄົນກໍອາດຊິວ່າ ໂອ້ ເຮົາໄປເຂົ້າຖ້ຳແລ້ວຊິເຈີງູບໍ່ ເຈີໝີບໍ່ ເຈີອີ່ຫຍັງອັນນັ້ນນີ້ບໍ່ ແຕ່ສ່ວນຫຼາຍຂ້ອຍນີ້ເຂົ້າໄປຫຼາຍຖ້ຳແລ້ວ ແຕ່ບໍ່ເຫັນອີ່ຫຍັງ. ນີ້ຍັງຖືວ່າ ນີ້ເຮົາກໍຍ່າງເມືອແລ້ວບາດ ຍັງເຢັນ ເຫັນອີ່ຫຍັງແຫຼະ ສະບາຍ. ໄປພົກກົກໄມ້ຕົວນັ້ນກໍບໍ່ມີອີ່ຫຍັງເຂົ້າ ພໍໂຕ ບໍ່ເຫັນອີ່ຫຍັງ ນັ່ງໄປນັ່ງມາ ນັ່ງມິດຈີ່ພີ່ນ້ອງ ກໍເລີຍວ່າພາກັນເມືອ. ພານເພິ່ນນັ່ງກ່ອນ ໃຫ້ເພິ່ນເມືອກ່ອນ ເພິ່ນບໍ່ໄດ້ ເພິ່ນເມືອປະເຮົາແຫຼະ ບໍ່ໄດ້ເມືອວ່າຊິຖ້າຊິຫຍັງເດ້ ບອກວ່າເມືອກໍໄປ ກໍໄປແລ້ວເດ້. ມາຊຸດນີ້ກໍມີແຕ່ນົກຫັ້ນແຫຼະພີ່ນ້ອງ ໄດ້ເຫັນຫັ້ນແຫຼະ. ສະຫຼຸບຜົນງານນີ້ກໍບໍ່ໄດ້ອີ່ຫຍັງດອກ ເຮົາໄປກົກທີສອງນີ້ ມີແຕ່ໄປເບິ່ງຖ້ຳຫັ້ນແຫຼະ ເພາະວ່າຊຸດກ່ອນພານເພິ່ນໄປ ເພິ່ນກໍບໍ່ເຫັນດອກຖ້ຳຕົວນັ້ນ ເວລາຈັກ ຂ້ອຍໄດ້ໄປເຫັນນີ້ ແຕ່ ເພິ່ນບໍ່ໄດ້ເຫັນດອກ ເພິ່ນເຫັນເພິ່ນກໍບໍ່ໄດ້ເຂົ້າໄດ້ອີ່ຫຍັງດອກ. ກໍວ່າເພິ່ນຊິເຂົ້າຖ້ຳ ເພິ່ນບໍ່ໄດ້ເຂົ້າດອກ ມີແຕ່ຂ້ອຍນີ້ແຫຼະເຂົ້າ ຖ້ຳຕົວໃດຂ້ອຍກໍເຂົ້າເລີຍແລ້ວ ຂ້ອຍບໍ່ໄດ້ສົນໃຈດອກພີ່ນ້ອງເອີຍ. ນີ້ກໍມາບ່ອນກົກໄມ້ນີ້ ກົກໄມ້ໃຫຍ່ຢູ່ນີ້. ໂອ້ ໃຊ້ເວລາຍ່າງກໍຫຼາຍເຕີບຢູ່ພີ່ນ້ອງ ຫຼາຍຊົ່ວໂມງຢູ່ ແຕ່ກົກໄມ້ທີໜຶ່ງ ບ່ອນເຮົາໄປກໍຖືວ່າໄກເຕີບ ສາມຊາຊິຮອດບ່ອນນີ້ ບໍ່ແມ່ນຊິທຳມະດາເດ້. ໃຊ້ເວລາຢູ່ປະມານຊົ່ວໂມງໜຶ່ງພຸ້ນແຫຼະ ກໍຍາວຄວາມໄກຈັກກິໂລແຫຼະ ກໍບໍ່ຮູ້ພີ່ນ້ອງ ເພາະວ່າເຮົາບໍ່ໄດ້ແທກບໍ່ໄດ້ຫຍັງ ກໍຍ່າງໄປເລີຍແຫຼະ. ເບິ່ງຕົ້ນໄມ້ແຖວນີ້ນະ ໂອ້ ໃກ້ຊິຮອດສວນມັນ ຄືມີແຕ່ຕົ້ນໄມ້ຫ່ຽວໆ ເພາະວ່າມັນເປັນດິນລ້າງ ມັນເປັນຫີນ ບໍ່ໄດ້ມີດິນມີຫຍັງ ມັນເປັນຫີນລ້າງ. ມັນບໍ່ມີອີ່ຫຍັງຢູ່ນີ້ ປູກອີ່ຫຍັງກໍບໍ່ເກີດເດ້ພີ່ນ້ອງເດ້ ຫີນລ້າງຕົວນີ້ ເພາະວ່າມັນບໍ່ໄດ້ມີຫຍັງ ບໍ່ໄດ້ມີນ້ຳມີຫຍັງນີ້ ມັນເປັນດິນແຂງໆ ແຂງໆ ຍ່າງກໍເຈັບຂາເຈັບຕີນຊ້ຳ ສາມຊາຊິຮອດບ່ອນອັນເຮົາພັກເຮົາອີ່ຫຍັງນີ້ນະ ບ່ອນເຮົາຈອດລົດກໍຍັງໄກພຸ້ນແຫຼະ. ນີ້ກໍມາຮອດຢູ່ປະມານເຄິ່ງທາງ ຍັງໃຊ້ເວລາຫຼາຍເຕີບຢູ່ ເຮົາຊິຍ່າງຮອດນີ້ນະ. ແຕ່ຕອນນີ້ເຮົາກໍຍ່າງໄປແລ້ວ ນາຍພານເພິ່ນເມືອກ່ອນ ຈັກຢູ່ໃສແລ້ວ ເພິ່ນປະເຮົາເລີຍເດ້ ເພິ່ນ ເມືອກ່ອນ ເຊື່ອຢູ່ ຍ່າງໄວ ເພິ່ນໄວ ໃຜຊິໄປນຳກໍ ໂອ້ຍ ຍ່າງບໍ່ເກັ່ງນີ້ລຳບາກແລ້ວ ລືມທາງວ່າເຮົານີ້ ມີ ທາງເຮົາເຂົ້າເນາະພີ່ນ້ອງ ບໍ່ແມ່ນໄດ້ລືມທາງ. ເອົ້າ ຄລິບນີ້ກໍຊິຈົບສ່ຳນີ້ແຫຼະພີ່ນ້ອງເອີຍ. ນີ້ເຂົາກໍຮອດມາແລ້ວ. ເອົ້າ ຂໍຂອບໃຈ.